ໂອ້ ອ່ອງຕ້ອງບາດນີ້ພີ່ນ້ອງເອີຍ ເຮືອນນ້ອງສາຍຟ້າເນາະ ສາຍຟ້າບຸນທະວີເຮົາ ຕັ້ງວົງກົບແລ້ວ ບັດແລ້ວລຽບຮ້ອຍເນາະ. ແຕ່ວ່າເຮົາເບິ່ງຊີ້ມັນກໍຄືຢາກຈໍ້ໆຢູ່ເໝືອນກັນ ແຕ່ເຮົາດຽວມາເບິ່ງມຸມໄກໆນີ້ ມັນຊິງາມເດ້ພີ່ນ້ອງ ມັນຊິງາມຢູ່. ເບິ່ງຈໍ້ໆ ມັນຄືບໍ່ຢາກປານໃດ ເຮົາເບິ່ງໄກໆ ແຕ່ຍັງເບິ່ງໄດ້ບໍ່ຄັກປານໃດດອກເນາະ. ເບິ່ງ ບໍລີຂັບລົດມາກີ້ນີ້ແຫຼະ ເຮົາດຽວມາເຫັນແບບວ່າ ເຮົາເບິ່ງຂ້າງໆຊີ້ນະ ກໍ່ຂຶ້ນແລ້ວມັນພໍດີລາຍອ່ອມອ້ອຍ ມັນລະພໍດີງາມວ່າຊັ້ນຊະພີ່ນ້ອງເອີຍເນາະ. ຕາມບໍລີເບິ່ງນີ້ ເຫັນບໍ່ພີ່ນ້ອງ ນີ້ເບິ່ງມຸມດ້ານຂ້າງ ຄືທາງພໍ່ລາວຕັ້ງວົງກົບເນາະ ຂຶ້ນເບິດລຽບຮ້ອຍແລ້ວນີ້ ເຫັນບໍ່? ເຮົາເບິ່ງພາບນີ້ມັນຊິງາມນີ້ພີ່ນ້ອງເອີຍ ນີ້ ໄປອອກຕ້ອງເລີຍນະ ປຶບ ຖ້າກໍ່ມາໂຕນີ້ນີ້ແຮງງາມ ແຮງເປັນ ແຮງຕັນເລີຍນະ. ເພາະວ່າບໍລີຊິກໍ່ຂຶ້ນມາໂຕນີ້ ກໍ່ຂຶ້ນໂຕນີ້ໃຫ້ເປັນເຮືອນໃຫຍ່ເລີຍ ເປັນສາມຫ້ອງ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ແລ້ວກໍເປັນຫ້ອງໂຖງຫ້ອງໜຶ່ງ ຫ້ອງສ່ວນໂຕນະສາມຫ້ອງ ຫ້ອງໂຖງຫ້ອງໜຶ່ງ ແລ້ວກໍເຫຼືອໄວ້ຫ້ອງນ້ອຍໜຶ່ງ ທາງໜ້າເປັນລະບຽງໜ້າບ້ານ ເປັນທາງຂຶ້ນ ແຄ່ນັ້ນພໍ ພີ່ນ້ອງເອີຍເນາະ. ເພາະວ່າກະເທີນລາວໄດ້ກໍ່ໂຕນີ້ແລ້ວ ໄວ້ເພື່ອມີນ້ອງໆ ນຸ່ງໆ ເພິ່ນເນາະ ພໍ່ແມ່ພີ່ນ້ອງເພິ່ນໄດ້ຢູ່ນຳກັນຫຼາຍຄົນ ກະຖືວ່າເປັນການດີພີ່ນ້ອງ ມັນກະຊິໄດ້ງາມ ກະຊິໄດ້ບໍ່ໄດ້ຍາດຫ້ອງກັນຢູ່ວ່າຊັ້ນຊະ ຢູ່ຫ້ອງໃຜຫ້ອງມັນໂລດ ກະສະດວກສະບາຍ ງາມນະພີ່ນ້ອງເອີຍ ເຮືອນນ້ອງເພິ່ນນີ້. ທັກທາຍສະບາຍດີ ຍາມບັນຍາກາດຕອນລົມເຢັນໆ ອາກາດໜາວໆ ພີ່ນ້ອງເອີຍ. ຕອນນີ້ກະປະມານ 21 ອົງສາ ບໍລີເບິ່ງກີ້ນີ້ ເຢັນ ອາກາດໜາວແຮງເນາະ ເຢັນຈ້ອຍໆ ບ້ານເຮົາພີ່ນ້ອງເອີຍ ເຢັນແລ້ວ ໜາວແລ້ວ ໜາວຄັກແລ້ວບ້ານເມືອງເຮົາ ຖືວ່າເຢັນຈ້ອຍໆແຮງ. ທັກທາຍສະບາຍດີ ກໍຢູ່ເຮືອນນ້ອງສາຍຟ້ານີ້ແຫຼະ ພໍດີທາງບໍລີກໍເດີນທາງຂຶ້ນມາເບິ່ງວຽກເບິ່ງງານເຮົາຄືເກົ່າ ພີ່ນ້ອງເອີຍ. ທາງພໍ່ລາວກຳລັງກໍ່ ກຳລັງດຳເນີນການ ບັດນີ້ທາງເມຍລາວມາຊ່ອຍມື້ນີ້ວ່າຊັ້ນເນາະ ກຳລັງເລີ່ມປະຕິບັດການ ກໍ່ຂຶ້ນ ກໍຖືວ່າອຸ່ນແຫຼະ ລົມນີ້ບໍ່ແມ່ນວ່າ ພີ່ນ້ອງ ເຮົາຢືນຢູ່ນີ້ເຢັນຈ້ອຍໆ ບໍລີມີອັນນີ້ກັນໄມຊື່ໆນີ້ ມັນເລີຍສຽງມັນບໍ່ດັງປານໃດ. ມີຝອຍ ມີອັນນີ້ກັນລົມຫັ້ນນະ ມັນກໍເລີຍສຽງບໍ່ດັງ ຄັນຊັ້ນແຫຼະແຮງຊິເຢັນເນາະ ແຮງຊິລົມນະ ສຽງລົມ. ສະບາຍດີເດີພໍ່ເດີ. ຮຽບຮ້ອຍແລ້ວເນາະ ວົງກົບເຮົາເນາະ. ໂອ້ຍ ຄັກໆໆໆ ມີແຕ່ວ່າງແລ້ວຊິໃຫ້ນ້ອງເພິ່ນຂຸດດິນເອົາມາປັບຕົວນີ້ໄວ້ບັດນີ້ ໃຫ້ໄວ້ ໃຫ້ ແລ້ວເຮົາກໍຫານ້ຳຫາຫຍັງມາໄວ້ ເທພື້ນ ຕຽມເທພື້ນພີ່ນ້ອງເອີຍ. ຕອນນີ້ວົງກົບທີ່ເຮົາຍັງບໍ່ທັນຕັ້ງຄືນນີ້ ມາວັນນີ້ລາວຕັ້ງແລ້ວ ລຽບຮ້ອຍແລ້ວ ກໍ່ຂຶ້ນຍຶດໄວ້ລຽບຮ້ອຍແລ້ວ. ເຂົ້າມານີ້ກໍອຸ່ນເຕີບຢູ່ພີ່ນ້ອງເອີຍ ມີແຕ່ເຮົາຊື້ບານມາໃສ່ນີ້ ປິດນີ້ກໍແຮງຄັກແຫຼະ ແຮງເຢັນ ແຮງອຸ່ນຫັ້ນນະ. ເຂົ້າທ່າ ເຂົ້າທ່າ ເບິດແລ້ວບັດນີ້ ແບບທີ່ບໍລີ ຕາມງົບທີ່ບໍລີເຮັດໄວ້ຫັ້ນນະ ອັນທີ່ຕັ້ງໄວ້ຫັ້ນນະ ຖືວ່າວົງກົບນີ້ລາວກໍຕັ້ງ ມີແຕ່ກໍ່ຂຶ້ນຢ່າງດຽວບັດນີ້ ກໍ່ຂຶ້ນ ແລ້ວກໍເທຄານທັບ ກໍ່ຂຶ້ນ ກໍ່ຈຳ ຈຳ ຈຳ ຈຳເບິດແລ້ວກໍເທພື້ນ ເອົາບານມາຕິດໃສ່ແລ້ວແມ່ນຈົບ ຕາມທີ່ງົບທີ່ບໍລີຕັ້ງໄວ້ເນາະ. ແລ້ວກໍຊິມາໄລ່ເບິ່ງ ຖ້າມັນເຫຼືອຕົວໃດກໍ ເຫຼືອເທົ່າໃດ ພໍຈ້າງ ພໍຫາ ພໍລາວຕໍ່ ກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງ. ຕົວນີ້ກະ ເພາະວ່ານີ້ແຫຼະນີ້ ເຮົາກໍເຫັນນີ້ແຫຼະ ລົມນີ້ເຢັນຈ້ອຍໆ ພັດເຂົ້າມານີ້ແຫຼະພີ່ນ້ອງເອີຍ ມັນໜາວ ໜາວແຮງ. ແລະນ້ອງເພິ່ນກໍຖ້າແລ້ວ ແລ້ວກໍໄດ້ຍ້າຍເຂົ້າມານອນເນາະ ເຮັດພິທີອີ່ຫຍັງເລັກໆນ້ອຍໆ ແລ້ວກໍຂຶ້ນນອນເລີຍ. ເພິ່ນມີເງິນມີທອງ ເພິ່ນຢາກສະເຫຼີມສະຫຼອງກັນນຳຫຼັງກໍສຸດແລ້ວແຕ່ໂຕນະ ບໍ່ວ່າກັນເນາະ. ລົມພັດເຂົ້າມານີ້ເຢັນ ເຢັນ ໂອ້ໂຫ ຫົວຫຍຸ້ງຫົວຍອງເບິດນີ້ ເຂົ້າມານີ້ ຫົວປູດເບິດ. ບລັອກເຮົາຍັງຫຼາຍບໍ່ພໍ່? ຍັງເທົ່ານີ້ແຫຼະກັບໂຕເກົ່າ. ຫັ້ນເດ ໜ້າເບິດແລ້ວ. ໂອ້ ຊິທັນຢູ່ບໍ່ລະບັດ? ອີກ 300 ໄດ້ບໍ່? ໜ້ອຍໂພດບໍ່? ເພາະວ່າຢ້ານມັນ ນີ້ພີ່ນ້ອງ ເຮົາຊິເຄ່ຍເອົາໂຕເກົ່ານຳນີ້ ປະມານນັ້ນກໍໄດ້. ພໍກໍໄດ້ໜ້ອຍລະ. ເຈົ້າ ເຈົ້າ ບໍ່ພໍແລ້ວເຮົາຈັ່ງແກ່ມາໃໝ່. ບໍ່ລີຊິເບິ່ງກ່ອນອັນນັ້ນ. ເຈົ້າ ເຈົ້າ. ບໍ່ລີຕັ້ງໄວ້ປະມານ 500 ນະ ຄຸຍກັບລາວກໍຖືວ່າເປະຢູ່ ປະມານນັ້ນແຫຼະ. ເພາະວ່າໂຕນີ້ມັນກໍວືບໄປຫຼາຍເຕີບແລ້ວ ວົງກົບເຮົານີ້ກໍ ເຢັນໆ ພີ່ນ້ອງ. ຄັນວ່າຜະໜັງໂຕນີ້ກໍເອົາອັນນີ້ ວ່າແລ້ວກໍລືມຊື້ຊ່ອງລົມມາລະ ແຕ່ກໍຍັງທັນຢູ່ດອກ ເພື່ອພໍລາວເທຄານ. ຊ່ອງລົມເຮົາຊິໃສ່ຢູ່ເທິງພຸ້ນ ຕ້ອງໄດ້ໃສ່ໄວ້ຈັກສອງຊ່ອງ ພໍດີມັນອາກາດລະບາຍເຂົ້າເນາະ. ເປັນໄດຫຳ? ສະບາຍດີດູ ງາມໆດູ. ແມ່ນຫຍັງອັນນີ້? ມະນາວ. ໃຜຊື້ມາ? ບ່າວແກ້ວ. ຮະ? ບ່າວແກ້ວລາວຊື້ມາເຮັດຫຍັງ? ເອົາມາເຮັດສວນຜັກ. ດີໆ ຂອງບ່າວແກ້ວບໍ່? ເສື້ອມາແຕ່ໃສນີ້? ເສື້ອແຕ່ດົນແລ້ວ. ບ່າວແກ້ວກໍຢ່າ ຂຶ້ນມາພີ້ ລຸກຂຶ້ນມາພີ້. ນ້າບ່າວຄືເຫັນເພິ່ນມາຈ່າຍຄ່າໄຟບໍ່? ໂດຍ. ເພິ່ນມາເທົ່າໃດພໍ່? ພໍ່ບໍ່ຄົນຈ່າຍ? ແມ່ນ. ເທົ່າໃດ? ແສນຫົກເທົ່າໃດ? 60 ເທົ່າໃດ? ເອົາມາເບິ່ງດູຫາ ເຮົາຂໍເບິ່ງນີ້ ຢູ່ໃສຫາ? ຂໍເບິ່ງນີ້. ນີ້ເດ້ ໃບມັນ. ເພິ່ນມາເກັບຢູ່ພີ້ເລີຍເນາະ. ໂດຍ. ໂອເຄ ໂອເຄ. ໂຕຜູ້ເກັບ ຜູ້ປະກັນໄພ ຜູ້ເກັບປະກັນໄພຫັ້ນບໍ່? ໂດຍ ຮູ້ເລື່ອງ ຮູ້ເລື່ອງຊັ້ນນະ. ນີ້ເດ້. 166,970 ກີບ ພີ່ນ້ອງເອີຍເນາະ. ສະແດງວ່າເຮົາມາຕໍ່ນີ້ໄດ້ເດືອນໜຶ່ງແລ້ວ ເພິ່ນເລີຍມາເກັບ ກໍພໍ ແລ້ວວັນສິນເດ້ ມີສາມສີ່ວັນມື້ນີ້ລະ. ແຮມຄ່ຳໜຶ່ງເດ້. ອາເກີຍ ແຮມຄ່ຳໜຶ່ງມື້ນີ້ ແລ້ວມື້ນີ້ ໂອເຄ ໂອເຄ ເພາະວ່າພໍ່ລາວມາຫັ້ນ ເດືອນ ແຮມຄ່ຳໜຶ່ງບໍ່? ອອກໃໝ່ເນາະ ພໍ່ມາ ເພາະວ່າ ຈື່ແລ້ວ ສິນດັບເຮົາມາຕໍ່ໄຟ ອອກໂທຄຸຍກັບພໍ່ລາວວ່າວັນສິນດັບແລ້ວລາວມາບໍ່ໄດ້ ກັບອັນມາເຮັດງານຫັ້ນນະ ແຕ່ວ່າເຮົາມາຕໍ່ໄຟໄວ້ມື້ນັ້ນ ກໍເລີຍວ່າ ໂອເຄລະ ພີ່ນ້ອງເອີຍ ເພິ່ນມາເກັບແລ້ວກໍສະບາຍໃຈແລ້ວ. ບໍລີກໍຄິດຢູ່ວ່າຊິໄປຈ່າຍຢູ່ໃສຈັ່ງໃດ ເພິ່ນມາຈ່າຍເກັບເອງກໍໂອເຄ. ຄັນວ່າເພິ່ນບໍ່ມາແລ້ວ ເຮົາຊິເຂົ້າໄປຈ່າຍຢູ່ ໄປຫານາຍບ້ານພຸ້ນ ແຕ່ວ່າເພິ່ນມາແລ້ວກໍໂອເຄແລ້ວ ບໍ່ມີບັນຫາ ພີ່ນ້ອງເອີຍ ຕົວນີ້ກໍໄດ້ເນາະ. ເກັ່ງອີ່ຫຼີເນາະ ອັນເຄື່ອງເພິ່ນນີ້ກະ ປູນບັກແຂງໆ ກະຊີເຂົ້າເສີຍ ສາຍຊີສາຍບຸນນີ້ເນາະ. ໂອ້ ໃສ່ໝາກຮອດບໍ່ແກ້ວຫັ້ນ ລູກເຂີຍຍັງບໍ່ມາເນາະມື້ນີ້. ລູກເຂີຍສັ່ງຜູ້ເຖົ້າບໍ່ຈັກ. ເອົ້າ ຈັກບໍ່ໄດ້ມາຫາ. ໂອ້ ຢ່າຫຍອກເພິ່ນແຮງເລີຍເດີ. ບໍ່ ຍັງໄດ້ຢູ່ຊ່ຳນີ້ ຄັນໃຫຍ່ກວ່ານີ້ແລ້ວບໍ່ໄດ້ແລ້ວ ຄັນໃຫຍ່ກວ່ານີ້ແລ້ວຈະໄປສ້າງນັ້ນໄດ້ຫຳເອີຍ. ອ່ະ ພີ່ນ້ອງເອີຍ ຖືວ່າທາງ ໂອ້ຍ ກຳລັງຊິເວົ້າ ປຸບປຸບຕັບຕັບ ມັນກໍທັນມັນ ເມື່ອຍສະບຸນ ໂອ້ຍ ຄວັນກຸບໆ ພາໄປຜິງໄຟປະ ເຮົາໜາວເລີຍໄດ໋ນີ້. ຮະ? ໜາວ ໜາວກໍເປັນບໍ່ເດັກນ້ອຍກະ? ຮະ? ມີຫົວໃຈບໍ່? ຖືວ່າເຮົາມາເຮັດງານນຳກັນນີ້ກັບພໍ່ລາວໄດ້ເດືອນໜຶ່ງພໍດີ ຄົບເດືອນໜຶ່ງເປະເລີຍພີ່ນ້ອງເອີຍເນາະ. ເພິ່ນໄດ້ສາມຢ່າງເນາະ ບໍ່ລີ. ໂດຍ. ຫຼັງຄາ ຫ້ອງນ້ຳ. ໄດ້ຫຼັງຄາ ໄດ້ຫ້ອງນ້ຳ ອີຫຍັງອີກຢ່າງໜຶ່ງພໍ່? ເຮືອນ. ພໍ່ນີ້ເດ້. ອ້າວ ເກີດເຫດບໍ່ຄາດຄິດແລ້ວ ອ່ອນຕະເໜຽວເລີຍ. ຍິງປືນໃສ່ເຈົ້າ. ແບັດເບິດ ມັນຢາກເສື່ອມແລ້ວໂຕນີ້. ນີ້ໜ້ອຍ ມີແຕ່ເອົາເກັບໄວ້ນີ້. ໂດຍ. ໄດ້ຍິນວ່າບ່າວນິວເພິ່ນຊິຈ່າຍ ຄັນວ່າອ້າຍນິວບໍ່ຈ່າຍກະ ດຽວອ້າຍຊິຈ່າຍເອງ. ໂດຍ. ຈ່າຍຄືນພໍ່ຊ່າງລາວຫັ້ນແຫຼະ. ພໍ່ຊ່າງເອົາເງິນພໍ່ຊ່າງອອກກ່ອນບໍ່? ເງິນລາວ. ເຈົ້າ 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 ຈະໃຫ້ພໍ່ ໃຫ້ໄວ້ໃຫ້ອ້າຍນິວເຈົ້າ ບໍ່ໃຫ້ລູກເຂີຍລາວຈ່າຍ. ໂດຍ. ໂອ້ ຢ່າໄປເອົາໄດ້ບໍ່ນິວ ລາວເຂີຍນະ. ເອົ້າ ລາວໃຫ້ເດ້ ລາວໄດ້ຍິນເດ້. ເປັນຫຍັງນະ? ໃຫ້ລາວກໍມັກ. ມັກໄປເບິດບໍ່? ມັກໄປເບິດ. ເອົາຫຼາຍໃຈແລ້ວບັດນີ້. ນ້ອງເມຍຍັງມັກ. ນ້ອງເມຍເຈົ້າລາວກໍມັກ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອົາຂ້າກັນແລ້ວບັດນີ້. ມັນເປັນໄວລຸ້ນ ມັນແນວນັ້ນ. ເລືອກຫາເລື່ອງເອົາບໍ່? ເຂົ້າໃຈ ມັນຍັງບໍ່ທັນຕຳຕໍ ຕຳຕໍແລ້ວມັນກໍຢູ່ເອງມັນດອກ. ໄປເທົ່າໃດ? ດຽວນີ້ເດີ ຈູ້ໄຟຕົ້ມໜໍ່ໄມ້ເດີ ບໍ່ຍາວເດີ. ຕົ້ມໄວ້ໂລດ ເພາະວ່າ ໂດຍ ໂດຍ ບໍລີຊື້ໜໍ່ໄມ້ຊ່ອຍຍາຍລາວມາແລ້ວ ຊິພາກັນແກງ. ເອົາໄຟມາໃສ່ດູຫຳ. ດຽວຊິພາກັນເຮັດກິນພີ່ນ້ອງເອີຍເນາະ. ປູກແປນໝົດແຫຼະທາງນັ້ນກະ. ຢ່າມັນ ເອົາລົດພື້ນມາໃສ່ລູກ. ທາງ ເອົາລົດພື້ນມາໃສ່ເນາະ ຈັ່ງໄວ. ບ່າວແກ້ວເພິ່ນຮື້ຮົ້ວໝົດແລ້ວວ່າຊັ້ນ. ສາຍມ້າງອີ່ຫຼີລາວນີ້ ແຕ່ບວກໝົດ ແຕ່ວ່າກໍຊ້າດີພີ່ນ້ອງເອີຍເນາະ. ຈັກໜ້ອຍລາວຊິມາ ຈັກໜ້ອຍລາວມາ ຮອບໜ້າລາວຊິມາກະຕູບເຈົ້າ. ເບິ່ງເຊື່ອຂ້ອຍ ເພາະວ່າລາວເອົາເຮືອນເຈົ້າແລ້ວ ລາວຊິພາເຈົ້າມາກະຕູບຈັກໜ້ອຍຮະ. ມ້າງເນາະ ແຕ່ໂຄບໆແລ້ວລາວເຮັດນະ ສາຍມ້າງເພິ່ນນະ. ສາຍທະຫານເດ້ ສາຍທຳຄວາມສະອາດ. ແມ່ນໄດ໋ ເພິ່ນເປັນທະຫານ ເພິ່ນມີວິໄນໄດ໋. ມີວິໄນໃນການໃຊ້ຊີວິດ. ນາຍສັ່ງນະ ມັນແບບວ່າທຳຄວາມສະອາດນະ ເຈົ້າເຫັນບໍ່? ເລາະຕາມຄ້າຍ ໜ້າຄ້າຍ ໜ້າຫຍັງນະ. ຈັ່ງວ່ານີ້ແຫຼະ ເປັນລະບຽບ. ຈູ້ໄຟລູກຫຼ້າ. ໂອເຄ ໂອເຄ. ດຽວ ກະໄພຢູ່ໃສ ມາຈຸໃສ່. ກິນເຂົ້າລະໄປມື້ນີ້? ເຮົາກິນແລ້ວ. ຮະ? ກິນແລ້ວ. ໃຜມາຫາ? ມາມື້ເຊົ້ານີ້ ມີເຂົາ ບ່າວແສນ ແລ້ວກະບ່າວສາລີ ແລ້ວກະບ່າວຄຳ ມາສາມຄົນມື້ນີ້. ກໍຕ້າມັນຂຶ້ນມາແລ້ວເຂົ້າວຽກ ແລ້ວກໍບ່າວແກ້ວ ສີ່ຄົນນະ. ບ່າວແກ້ວລາວມາເຊົ້າ ລາວມາແຕ່ 6 7 ໂມງແລ້ວ. ເອົາ ເພິ່ນຟ້າວໄປເຂົ້າຄ້າຍເພິ່ນເດ້ ບໍ່ໃຫ້ວັນຢຸດເດ້. ໂດຍ. 8 ໂມງແລ້ວກໍໄປເລີຍ. ເສື້ອເຈົ້າໃສ່ນີ້ໃຜໃຫ້ເກາະ? ອ້າຍລືມເດ້. ເຮົາກໍບໍ່ຮູ້. ເອົາມາແຕ່ໃສອັນນີ້? ເຮົາເຫັນ ຮະ? ເຫັນຈັບມາໃສ່ກິນເບິດເສື້ອເຮົານີ້ແຫຼະແມ່. ແຕ່ຄາວແມ່ເຈົ້າຢູ່ພຸ້ນບໍ່? ໂດຍ. ເຮົາກໍລືມເດ້. ເກັບກ່ອນ ເຮົາກ່ອນຊິໄປ. ແລ້ວກໍຈັ່ງເຮັດກໍໄດ້ ບໍ່ຍາວ. ເກີບງາມເນາະ ລອງເທົ້າງາມເນາະ. 250. ເອົາ ບໍ່ແມ່ນ 2000 ບໍ່? 250 ແຫຼະ. ຂອງກັອບຊະ. ຊື້ຢູ່ຕະຫຼອດເມືອງຫັ້ນລະ. ໂດຍ ໂດຍ ໂດຍ. ຄ່ອຍໆເດີ ປະໂລດບັດນີ້. ເຢັນເດີເຮີ້ຍນີ້. ຕອນຄ່ຳມາແຮງບໍ່ເວົ້າ ມື້ແລງມານີ້ ແຮງຊິບໍ່ເປັນຮອດຕາຢູ່. ບໍ່ຢູ່ແລ້ວບໍ່? ຈະຊິເມືອນຳໃຜ? ເມືອກ່ອນກໍເມືອ ແລ້ວແຕ່ເນາະ ເນາະ ຜ່ານເນາະ. ໂດຍ ແລ້ວແຕ່ໂຕເດ້ໂຕນີ້. ບັນຍາກາດຊ່ວງແລງໆ ພີ່ນ້ອງ ເຢັນແຮງ ໂອ້ ຈ່ອຍໆເລີຍ. ໝາກຫຸ່ງກໍມີເດີ ຕຳໝາກຫຸ່ງກໍ ໄປເອົາໝາກຫຸ່ງສຸກມາປາດກິນເດີວ່າເຖິກ. ເອົາໝາກຫຸ່ງເຮີມນະ ເອົາມາຈັກໝາກກໍໄດ້. ບັກຫຸ່ງດິບກໍມີແຫຼະ ເອົາມາຕຳກິນ ແບ່ງກັນ. ເພິ່ນກໍຊິເມືອພາເມຍໄປນຳແດ່ ກໍໄດ້. ນ້ຳໃນຖັງເບິດແລ້ວບໍ່ເອື້ອຍ? ດຽວເຮົາຊິຊ່ອຍຫຍຸ້ມໄວ້ບັດລະ ອອກກຳລັງກາຍຫັ້ນນະ ຊ່ອຍກັນ. ພໍບັດນີ້. ຄ່ອຍໆຈຸໄວ້. ຄວັນກຸບເນາະ. ອັນໄດ້ແນວອອຍໄຟແມ່ເພິ່ນຝາກມາແຕ່ໄທພຸ້ນເດ້. ເອົາມາແຕ່ໄທ. ບໍ່ຍາວ ຂ້ອຍລືມ ລືມເລີຍ. ດຽວມີຂອງໃຫ້ເຈົ້າຢູ່. ແມ່ນ ມີໃຫ້ ນີ້ມີແນວໃຫ້ຢູ່. ໂອ້ໂຫ ເຕັ້ນມາຮອດພີ້ເລີຍ. ໂອເຄ. ຖ່ານກໍເບິດເທົ່ານີ້ເນາະ. ອັນເຂົ້າເຈົ້າມາແລ້ວບໍ່ລູກ? ອຸ່ນເຂົ້າເຢັນ ເອົາເຂົ້າເຢັນ. ຍັງຫຼາຍບໍ່? ຫຼາຍແລ້ວກໍແລ້ວໄປ. ເຂົ້າຍັງສອງຕິບພຸ້ນ. ໂອເຄ ຍັງຫຼາຍແລ້ວກໍແລ້ວໄປ. ມາແລ້ວແຫຼະ. ງາໃໝ່ກໍມາ ເຂົ້າໃໝ່ໄດ້ໄປສີໃໝ່ຄັກໆ ຫັ້ນ ໄປລ້າງຫວດລ້າງຫຍັງ ມັນຢາກແຍະໂພດ. ອັນນັ້ນລ້າງຫວດລ້າງອັນນັ້ນກໍຄັກ. ທຳນ້ອຍນີ້ບໍ່ ໄທເມືອງນະ. ໂອ້ຍ ສາລະພັດ. ຄືບໍ່ໃຫ້ ຮະ ເປັນຫຍັງເກາະ? ຮຶບ ເຈົ້າຕີລັງກາລົງພຸ້ນໄດ໋. ຕີລັງກາໄດ້ໃດ ໃຫ້ມັນລົມພັດ ລົມ ລົມພັດ. ຕຽມເຮັດກິນນຳກັນ. ຮຶບ ແປນເບິດເນາະ. ຄັກຢູ່ ບ່າວແກ້ວເຮັດນີ້ ເຢັນຈ່ອຍໆເລີຍພີ່ນ້ອງ. ເບິດວ່າຢູ່ ຄັນວ່າອັນນີ້ແປນຄັກກວ່ານີ້ຄັກ. ແມ່ນ ແປນມັນກະງູແງວແຂ້ວກະປອມແລ້ວ ມັນກໍຊິບໍ່ຫຼາຍ. ບໍ່ດີ. ຮະ ເອົາໄດ້ນີ້. ກະໄພເດີ. ເອົາປະໄວ້ນີ້ ຫາມ ຫາມເອີຍ ປະໄວ້ນີ້ ປະໄວ້ນີ້ ໄວ້ໂຕະນີ້. ແລ້ວກໍບອກລາວ ປະໄວ້ຫັ້ນແຫຼະ. ເພິ່ນເຮັດວຽກເພິ່ນຢູ່ລູກ. ເຈົ້າກະໄປລ້າງໝໍ້ໜຶ້ງໝໍ້ແຫກໃສ່ກະໂປະມາ ຕຽມອັນນີ້. ອັນນີ້ເປັນພາບເກົ່າເດ້ນີ້ ເຈົ້າພັນເບິ່ງ ພັນເບິ່ງ ພັນເບິ່ງ ນະ ພັນເບິ່ງ. ພັນແລ້ວກໍຄົບແຂ້ວນຳຫັ້ນນະ ທີ່ແລກນີ້ ນີ້. ເອົາ ຊ່ວງບໍລິພໍ້ໃໝ່ໆນະ ອັນນີ້ເລີຍພາບລັກເພິ່ນ ແບບວ່າຊື້ຖ່ານມາກໍບໍ່ດີປານໃດພີ່ນ້ອງເອີຍ. ພາບຄົດນ້ອງເພິ່ນຊິຫາຍໄປ ພາບເກົ່າໆຫັ້ນນະ ພາບເກົ່າໆທີ່ເຮົາເຄີຍເຫັນມັນຄລິບແຈ້ງເກີດນ້ອງເພິ່ນ ມັນຊິຫາຍໄປ. ນ້ອງເພິ່ນພັນພື້ນຊີ້ແຫຼະ ຊ່ວງບໍລິມາພໍ້ກັນ ພີ່ນ້ອງກໍມັກ. ໂອເຄ ເອົາເດີ ມາເດີ ເດີ ເຈີ. ໂອເຄ ດິນນີ້ກໍຫຼາຍ ຍັງຫຼາຍຢູ່ ໄດ້ຊິວ່າໄປປັບພື້ນ ໄປປັບໜ້າດົງໜ້າດິນພີ່ນ້ອງ ມັນກໍຈັ່ງສະດວກສະບາຍ. ຍູ້ເຂົ້າ ປັບໄວ້ເທພື້ນບັດນີ້. ພັນ ພັນ ຄົບແຂ້ວຊີ້ແຫຼະ ຊ່ວງບໍລິມາພໍ້ເພິ່ນແລກໆກໍໄດ້ ເພິ່ນມາພໍ້ຊ່ວງກັບບຸນທະວີຫັ້ນກະ ພັນພື້ນຄົບແຂ້ວຄົບຄາງ. ປາຕິດຕໍ່. ໜາວພີ່ນ້ອງເອີຍ ລົມເຢັນຈ່ອຍ ຈ່ອຍ ຄ່ອຍໆເດີ. ເອົາລະກະ ເອົາລະກະ. ເອົາເດີ ເຢັນ ເຢັນ ເຢັນ. ໂອເຄ. ນີ້ກໍຈຸແລ້ວເດີ ຕິດລະ ໄດ້ລະ ເລີ່ມຕິດລະ ດຽວຈະເຮັດກິນເຂົ້າກິນນ້ຳພີ່ນ້ອງ. ບັນຍາກາດຢູ່ເຮືອນນ້ອງສາຍຟ້າເດີພີ່ນ້ອງເດີ ກຳລັງເລີ່ມກໍ່ ເລີ່ມອະນາໄມທີ່ຕ່າງໆນຳແດ່. ເບິ່ງ ມາເບິ່ງຫ້ອງນ້ຳກ່ອນ ເປັນແນວໃດ. ວານນີ້ກໍບໍ່ໄດ້ໃກ້. ກໍໂອເຄ ສະອາດສະອ້ານດີຢູ່ ເພິ່ນກະ ພໍ່ຊ່າງກໍຍັງຢູ່ນຳຢູ່ເດ້ ແຕ່ວ່າຖ້າມັນເຫິງໄປນີ້ ຊ່ວງນີ້ມັນຍັງມີກິ່ນອັນນ່າ ປູນ ກິ່ນອັນນີ້ ເພິ່ນໂບກໃໝ່ຢູ່ ມັນຍັງບໍ່ໝິ່ນບໍ່ນີ້ປານໃດ. ແຕ່ວ່າຖ້າເຫິງໄປນີ້ ພວກນີ້ຖ້າເຮົາບໍ່ອະນາໄມນີ້ ມັນກໍຊິເປື້ອນ. ດຽວຊິໃຫ້ນ້ອງເພິ່ນບອກນ້ອງເພິ່ນຕື່ມຢູ່ພີ່ນ້ອງເອີຍ ຊິໃຫ້ນ້ອງເພິ່ນອະນາໄມນຳ. ອັນນີ້ເປີດໄວ້ເລີຍກໍໄດ້ ເພາະວ່າມັນຊິໄດ້ເປົ່າໃຫ້ອາກາດມັນແຫ້ງ. ຕອນນີ້ຍັງບໍ່ໄດ້ໃຊ້ຢູ່ຫ້ອງນີ້. ເອີ ອາບທີໜຶ່ງສອງເທື່ອເລີຍເນາະ. ບໍ່ ໃນນີ້ບໍ່? ເອີ ແຕ່ວ່າບໍ່ມີຖັງມີ ແລ້ວຈັ່ງວ່າກັນ. ອາບໃຊ້ແຕ່ຕົວນີ້ ເປີດໄວ້ແລ້ວກໍໄດ້ຫາ ມັນຈະອາກາດຈັ່ງຖ່າຍເທ ມັນຈັ່ງແຫ້ງ ຕົວນັ້ນກະ ຄັນເຮົາບໍ່ເປີດກະໃກ້ ເປີດກະໃກ້ກາຫັ້ນນະ ຊິເຂົ້າກະອີກແບບໜຶ່ງຢູ່. ເອີ ຊ່ອຍກັນ ເອີ້ນລະ ເຈົ້າເອີ້ນລາວແນວໃດນີ້? ຮະ? ເອົາ ຄືບໍ່ເອີ້ນແມ່? ເອີ້ນພໍ່ຊ່າງ ເພິ່ນເອີ້ນພໍ່ ເອີ້ນລາວກໍເອີ້ນແມ່ລະວະ. ບໍ່ເອື້ອຍ ເອົາບໍ່ລູກຊາຍນີ້ເອື້ອຍ? ເອົາຢູ່ບໍ່? ຍິ້ມເປີຍໆ. ເອົາ ນີ້ໃຊ້ງານໄດ້ແລ້ວເດ້ນີ້ ບໍ່ຕ້ອງລ້ຽງ. ສະບາຍເລີຍນີ້ຫາ. ໃຊ່ກວ່າເຮົາຊິລ້ຽງໃໝ່ ບໍ່ໄດ້ແມ່ນງ່າຍເດ້ເອີຍ. ເຈົ້າຍັງບໍ່ເຄີຍມີລູກແນ່ເນາະ ບໍ່ເຄີຍມີລູກຈັກເທື່ອເລີຍ. ເອີ ໂອເຄບໍ່? ໄປເປັນລູກລາວ ໄປບໍ່? ໂອເຄ. ໂອ້ຍ ນາລາວຫຼາຍເດ້ ງົວກໍຫຼາຍ. ສົມບັດລາວຫຼາຍຄືຫຍັງນີ້. ເອີ ເອົາໄປຢູ່ນຳພໍ່ຊ່າງລາວ. ເວລາເຈົ້າບໍ່ມີເງິນຊື້ເນັດເຕີມເນັດກໍລັກຂາຍງົວລາວ. ຍາກອີ່ຫຍັງ ສົມບັດລາວຫຼາຍເດ້ຫຳເອີຍ. ເຮືອນກໍໃກ້ທາງຊ້ຳ. ດິນກໍແປະທາງເລີຍ. ພີ່ນ້ອງເອີຍ ໂອເຄ. ຊາຍກໍຍັງຫຼາຍເຕີບຢູ່ເນາະ ຄືຊິເບິດໄດ້ປະມານເຄິ່ງບໍ່ຫຳ? ເບິດປະມານເຄິ່ງໜຶ່ງນີ້ແຫຼະ. ເອີ ໂອເຄຢູ່. ປຶບ ອ່ະ ພີ່ນ້ອງ ບັນຍາກາດເຢັນຈ້ອຍໆ. ຄ່ອຍຄ່ຳລົງແລງວ່າຊັ້ນດອກເນາະ. ເອີ ໂອເຄ ພີ່ນ້ອງ ຢູ່ດີມີແຮງ ລ່ຳລວຍໂຊກໝານເບິດສູ່ຜູ້ສູ່ຄົນ. ບ່າວລີກະຢູ່ເຮືອນນ້ອງບຸນທະວີ ນ້ອງສາຍຟ້າເພິ່ນນີ້ແຫຼະ ກຳລັງສ້າງ ກຳລັງດຳເນີນການກໍ່ ແລະເຮົາກໍກຳລັງຊິເຮັດຢູ່ເຮັດກິນກັນເນາະ ທາງນີ້ກໍໄດ້. ຢູ່ດີມີແຮງພີ່ນ້ອງ ບາຍບາຍ ໄວ້ເຈີກັນໃໝ່ເນາະ. ຕິດຕາມເຄສນ້ອງເພິ່ນໃນຕອນຕໍ່ໆໄປ. ແນວໃດກໍຊິອັບເດດໃຫ້ພີ່ນ້ອງເບິ່ງເປັນໄລຍະໆໄປເນາະພີ່ນ້ອງເນາະ. ອັນນີ້ກໍເວົ້ານົວຫົວມ່ວນກັນເດີພີ່ນ້ອງເດີ. ຢູ່ດີມີແຮງ ໄປແລ້ວ ບາຍບາຍ ລ່ຳລວຍ.